ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານພີ່ນ້ອງ ສະບາຍດີສູ່ໝ່ອງສູ່ບ່ອນ ພົບພໍ້ກັນຄືເກົ່າພີ່ນ້ອງ ຊ່ອງນ້ອງໄອລິນເນາະພີ່ນ້ອງເນາະ. ມື້ນີ້ກະມາສົ່ງນ້ອງສາວຫຼ້າພີ່ນ້ອງ ຊິເດີນທາງໄປໄທອີກແລ້ວພີ່ນ້ອງ ມາພັກຜ່ອນສອງສາມມື້ນະ. ລົດເມ ລົດໂດຍສານພີ່ນ້ອງເອີຍ ມາເສຍ ເມ ລົດໂດຍສານມາຕາຍກາງທາງ. ຕະຫຼາດນ້ອຍກໍມາເໝາະເຈາະຂະໜາດ ແຕ່ຂາຍດີນີ້ພີ່ນ້ອງ ຜູ້ໂດຍສານລົງມາຊື້. ລົດກໍບໍ່ທັນມາ ຜູ້ໂດຍສານກໍລົງມາແຊວໆ. ລົດຢາງແຕກສົງໄສ. ລົດມາແຕ່ວຽງຈັນ ສາລະວັນ. ຊິເດີນທາງແລ້ວ ເດີນທາງອີກແລ້ວ. ໃສ ມັນຄືບໍ່ຈອດລົດ? ບໍ່ແມ່ນ ລົດພ່ວງ. ຕອນນີ້ 6 ໂມງເຄິ່ງແລ້ວນະຮະ. ຕອນນີ້ກໍ 6 ໂມງເຄິ່ງນະພີ່ນ້ອງນະ ມາລໍຢູ່ປາກທາງພີ່ນ້ອງ ບ້ານໜອງນົກຂຽນເນາະພີ່ນ້ອງເນາະ ປາກທາງ ອັນນີ້ທີ່ເປັນທາງດຳ ໝ່ອງລໍລົດສອງແຖວ ຫຼືວ່າລົດໂດຍສານບ້ານເຮົານັ້ນເອງ. ອັນນີ້ຄືຫ້ອງການບ້ານເນາະ ຫ້ອງການບ້ານ ບ້ານໜອງນົກຂຽນ. ໃຄຢູ່ ອັນ ເຂົ້າໄປນຳກັນ ຮະ ເນຍ. ອັນນີ້ເພິ່ນວ່າລົດຕຽງນອນ. ສາລະວັນ ວຽງຈັນ ລົງປາກເຊພຸ້ນແຫຼະພີ່ນ້ອງ. ລົດມາແຕ່ວຽງຈັນ ມາດັນອັນຢາງແຕກຢູ່ເຂດສະຫວັນພີ່ນ້ອງ ຢາງແຕກເຂດສະຫວັນ. ລົດບໍ່ທັນມາຢູ່. ປາດ ບັດນີ້ວັນຄູບັດນີ້ນະ ເດັກນ້ອຍຖືຂອງຂວັນໄປໂຮງຮຽນແຊວໆ. ມື້ອື່ນວັນທີ 7 ຫາກແຕ່ມອບບຸນີ້ບໍ່? ນັ່ງຖ້າສະໝອຍສະໝອຍ ຍັງບໍ່ເຫັນມາຢູ່ເລີຍ. ນັ່ງຖ້າເດີ ຊິເມືອແລ້ວເດ້. ມັນຍາກ ບໍ່ມີຜູ້ເບິ່ງງົວເນາະ ໄປນັ່ງເອົາໝົດຄັນນັ້ນແຫຼະ. ນັ່ງຖ້າເມືອປາ ລົດບໍ່ທັນມາ. ສະບາຍດີ ເສື້ອພີ່ນ້ອງ ລົດຍັງບໍ່ມາຢູ່. ຖ້າຢູ່ຊົ່ວໂມງໜຶ່ງແລ້ວຍັງບໍ່ມາຢູ່ເລີຍ. ໄປສົ່ງນ້ອງສາວຫຼ້າ ຖ້າລົດຊົ່ວໂມງໜຶ່ງກໍຍັງບໍ່ມາ. ປາໃຫ້ຢູ່ນັ່ງຖ້າລົດຜູ້ດຽວບາດນີ້ພີ່ນ້ອງ. ມາຫາກ່ຽວຫຍ້າໃຫ້ງົວກ່ອນພີ່ນ້ອງເອີຍ ເພາະວ່າເຂົ້າເຮົາບໍ່ທັນໄດ້ກ່ຽວເນາະ ເຂົ້າເຮົາບໍ່ທັນໄດ້ຕັດ ເຮົາກໍເລີຍພັກໄວ້ສາກ່ອນ ເຮົາກໍເລີຍມາກ່ຽວຫຍ້າໃຫ້ສາກ່ອນເນາະ. ແຕ່ວ່າຜູກນຳຜູ້ໃຫຍ່ບ້ານກໍຫຼາຍຄົນມາຜູກ ມັນກໍເບິດໄວ. ປາດໂທ້ ເຄີຍຫຼ້າເອີຍ ມາຕັດເອົາເດີຫຍ້ານີ້ ບໍ່ໄດ້ເຫັນເຂົ້າພໍດີເດ້ນີ້ນະ ບໍ່ໄດ້ມີເຂົ້າເລີຍ. ເຄີຍຫຼ້າເອີຍ ມາຕັດເອົາເດີຫຍ້ານີ້. ເລາະເບິ່ງກ່ອນພີ່ນ້ອງ ອັນນີ້ກໍມີແຕ່ຫຍ້າເດ້ນີ້ ເຂົ້າໜ້ອຍດຽວໜຶ່ງເນາະ ຫາກໍມີແຕ່ຫຍ້າ. ອ້າວ ເລີ່ມສຸກແລ້ວ ຄືວ່າເຮົາກໍເປັ່ງນ້ຳ. ເຮົາເປັ່ງນ້ຳ ນ້ຳບໍ່ແຫ້ງ. ໂອ້ ໃຜພັດມາອັດນ້ຳໄວ້ອັນນີ້. ເຂົ້າເຄີຍຫຼ້ານີ້ຍັງບໍ່ມາເປັ່ງນ້ຳຢູ່ ມັນຊິສຸກແລ້ວເຄີຍຫຼ້າເອີຍ. ໂອ້ ເຂົ້າສຸກແລ້ວຍັງບໍ່ມາເປັ່ງນ້ຳຢູ່. ອ້າວ ເປັ່ງແລ້ວຍັງບໍ່ແຫ້ງ. ໂອ້ຍເນາະ ຊິໄດ້ມາລຳແລ້ວຄະແນນ. ເຂົ້າສຸກແລ້ວເຄີຍຫຼ້າ ມາເປັ່ງນ້ຳໄດ້ເລີຍ. ຫາກ່ຽວຫຍ້າໃຫ້ງົວກ່ອນພີ່ນ້ອງ. ຫຍ້າກັບເຂົ້າອັນດຽວກັນເລີຍພຸ້ນ. ສວນຫົວໜ້າກະ ອັນນັ້ນພີ່ນ້ອງ ປີນີ້ຢາກຮົກເດ້ ຢາກຮົກ ມັນຢາກຮົກໜ້ອຍໜຶ່ງ ບໍ່ໄດ້ມີເຄື່ອງປູກຂອງຝັງຫຼາຍ. ງາມແຕ່ປີແລກຕົ້ນກ້ວຍກະ ປີຕໍ່ມາໄປເປັນກະຕ໋ອງກະແຕງ ເປັນໜໍ່ນ້ອຍໆ ບໍ່ໜໍ່ໃຫຍ່ຄືປີແລກ. ຫຼືວ່າດິນມັນແໜ້ນບໍ່ເນາະ? ຍັງເດ້ມາໝຸນ ກໍຫົວຊິງໄຄ. ຫຍ້າຂອງໜຸ່ມກົມກັນລະ ຍາວໄວອີ່ຫຼີ ຍັງກ່ຽວຢູ່ ເພາະວ່າເພິ່ນຫວ່ານປຸຍເນາະ. ນີ້ເຮົາກຳລັງປົງ ຈະເປັນດອກແລ້ວກໍມີ ເປັນດອກເປັນໝາກກໍມີ. ໝໍນີ້ລາແລ້ວພີ່ນ້ອງ ຫາກ່ຽວຫຍ້າກ່ອນ ພົບພໍ້ກັນຄລິບໜ້າພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ຫາກ່ຽວຫຍ້າໃຫ້ງົວກ່ອນພີ່ນ້ອງເອີຍ ບາຍບາຍ.